ລາວ ແລະ ສະຫະພາບເອີຣົບ ສືບຕໍ່ປຶກສາຫາລືໃນຂົງເຂດການສຶກສາ. ວັນທີ 16 ຕຸລາ 2025 ທີ່ສຳນັກງານກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ມາກ ກາຣາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ເພື່ອສະແດງຄວາມຍິນດີ ແລະ ຊົມເຊີຍຕໍ່ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ທີ່ໄດ້ຮັບມອບໝາຍໃຫ້ດຳລົງຕຳແໜ່ງເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາຄົນໃໝ່, ໂດຍມີຫົວໜ້າກົມ ແລະ ຄະນະຮັບຜິດຊອບທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານລັດຖະມົນຕີໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຂອບໃຈ, ພ້ອມທັງຕີລາຄາສູງຕໍ່ການປະກອບສ່ວນ ແລະ ການຊ່ວຍເຫຼືອຢ່າງຕັ້ງໜ້າຂອງສະຫະພາບເອີຣົບຕໍ່ຂະແໜງການສຶກສາ, ເຊິ່ງລວມມີການຊ່ວຍເຫຼືອດ້ານວິຊາການ ແລະ ດ້ານງົບປະມານ ທີ່ຖືເປັນການປະກອບສ່ວນອັນສຳຄັນໃນການພັດທະນາຊັບພະຍາກອນມະນຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມກັນນີ້ຍັງໄດ້ແລກປ່ຽນທັດສະນະການພັດທະນາການສຶກສານຳກັນ, ຍົກໃຫ້ເຫັນເຖິງວຽກງານດ້ານຕ່າງໆໃນຂະແໜງການສຶກສາ ທີ່ເຫັນວ່າຄວນສືບຕໍ່ຮ່ວມມື ແລະ ຊຸກຍູ້ໃຫ້ໄດ້ຮັບການພັດທະນາໃຫ້ສູງຂຶ້ນ ເຊັ່ນ ວຽກງານອາຊີວະສຶກສາ, ວຽກງານການສຶກສາຊັ້ນສູງ ແລະ ການຄົ້ນຄວ້າວິທະຍາສາດ, ການພັດທະນາຄູ, ຫຼັກສູດການຮຽນການສອນ, ຕະຫຼອດຮອດການສົ່ງເສີມການຮ່ວມມືລະຫວ່າງພາກລັດ, ນັກຄົ້ນຄວ້າ, ວິໄຈ ແລະ ຜູ້ປະກອບການ ເພື່ອພັດທະນາເສດຖະກິດຂອງປະເທດ ແລະ ຊຸກຍູ້ການມີສ່ວນຮ່ວມຂອງຊຸມຊົນ ແລະ ສັງຄົມຢູ່ໃນການພັດທະນາວຽກງານການສຶກສາ ແລະ ກິລາ.